ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງມື້ນີ້ກໍໄດ້ມີເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດນຳມາໃຫ້ບັນດາທ່ານໄດ້ຮັບຊົມ. ກອງກຳປັ່ນ 83 ຂອງກອງທັບເຮືອຈີນເດີນທາງຮອດນະຄອນໂຮຈິມິນຂອງຫວຽດນາມ ແລະ ເລີ່ມຢ້ຽມຢາມສັນທະວະໄມຕີປະເທດຫວຽດນາມ. ໃນວັນທີ 5 ກໍລະກົດຜ່ານມາ, ກອງກຳປັ່ນ 83 ຂອງກອງທັບເຮືອຈີນໄດ້ເດີນທາງຮອດນະຄອນໂຮຈິມິນຂອງຫວຽດນາມ ແລະ ເລີ່ມຢ້ຽມຢາມສັນທະວະໄມຕີປະເທດຫວຽດນາມເປັນເວລາ 4 ວັນ. ພະນັກງານຈາກສະຖານກົງສຸນໃຫຍ່ຈີນປະຈຳນະຄອນໂຮຈິມິນ, ຜູ້ຕາງໜ້າຊາວຈີນ ແລະ ຊາວເຊື້ອສາຍຈີນຢູ່ຫວຽດນາມ, ນາຍ ແລະ ພົນທະຫານກອງທັບເຮືອຫວຽດນາມ, ຜູ້ຕາງໜ້າຄະນະບໍລິຫານງານປະຊາຊົນນະຄອນໂຮຈິມິນ ແລະ ອື່ນໆ 180 ກວ່າຄົນ ໄດ້ເຂົ້າຮ່ວມຕ້ອນຮັບກອງກຳປັ່ນຈີນຢູ່ທ່າກຳປັ່ນ. ໃນໄລຍະຢ້ຽມຢາມ, ນາຍ ແລະ ພົນທະຫານຈີນຈະຢ້ຽມຢາມ ແລະ ແລກປ່ຽນຢູ່ຄ້າຍທະຫານຂອງກອງທັບເຮືອຫວຽດນາມ, ມະຫາວິທະຍາໄລວິທະຍາສາດສັງຄົມ ແລະ ວັດທະນະທຳນະຄອນໂຮຈິມິນ ແລະ ສະຖານທີ່ອື່ນໆ, ພ້ອມທັງຈະເຂົ້າຮ່ວມກິດຈະກຳຕ່າງໆ ເປັນຕົ້ນແມ່ນການແຂ່ງຂັນກິລາມິດຕະພາບກັບນາຍ ແລະ ພົນທະຫານກອງທັບເຮືອຫວຽດນາມອີກດ້ວຍ. ຕາມການລາຍງານຂ່າວ, ທາງການຈີນໄດ້ປະກາດຍົກລະດັບການຮັບມືອຸທົກກະໄພຂຶ້ນເປັນລະດັບ 1 ເຊິ່ງເປັນລະດັບສູງສຸດ ຫຼັງຈາກອ່າງເກັບນ້ຳຫຼິວຫຼານໃນເມືອງເຫີງໂຈວ ເຂດປົກຄອງຕົນເອງກວາງຊີຈວງ ເຊິ່ງເປັນສະຖານີຊົນລະປະທານຂະໜາດກາງແຕກ, ນ້ຳໄຫຼຖ້ວມບ້ານເຮືອນປະຊາຊົນເປັນບໍລິເວນກວ້າງ. ໃນຕອນເຊົ້າຂອງວັນທີ 6 ກໍລະກົດ 2026 ນີ້, ຍ້ອນຝົນຕົກໜັກຢ່າງຕໍ່ເນື່ອງ ຈາກອິດທິພົນຂອງພາຍຸເຂດຮ້ອນໄມຊັກ, ຄະນະກຳມະການຈັດການສຸກເສີນເມືອງໜານໜິງ ໄດ້ຈັດຕັ້ງກອງບັນຊາການດ້ານໜ້າທັນທີ ເພື່ອດຳເນີນການຍົກຍ້າຍ ແລະ ຕັ້ງຖິ່ນຖານໃໝ່ຂອງປະຊາຊົນ ແລະ ຕາມການລາຍງານໃນຕອນແລງຂອງວັນທີ 6 ກໍລະກົດນີ້ ໄດ້ຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບຍົກຍ້າຍສຳເລັດເກືອບ 100 ສ່ວນຮ້ອຍແລ້ວ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດ ທີ່ທາງພາກຂ່າວຕ່າງປະເທດຂອງພວກເຮົານຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.